ສະບາຍດີ ຫຼໍ່ບ້ານແກ້ງໂຄນ. ມາສົ່ງ. ໂອ້ ໝໍນີ້ບໍ່ ໝໍນ້ອຍ ຮະ ນີ້ບໍ່ ໝໍນ້ອຍໆ. ໂອ້ ໃຫຍ່ເນາະ. ວັນນັ້ນໄປຢູ່ວຽງບໍ່? ໂອ້ຍ ຂ້ອຍມາຈ່າຍເງິນຄ່າຫຍັງນະ ຄ່າເຂົ້າພັນສາ ເຂົ້າພັນສາ ກໍເລີຍໄປພໍ້ເພິ່ນ ກຳລັງຊິໄປຖ່າຍຄລິບ ກໍເລີຍມາພໍ້ເພິ່ນ. ນີ້ບໍ່ຜູ້ນ້ອຍ ໝໍນີ້ວ່າລົດຕຳຕົວນະ ໂຕນີ້ບໍ່? ໂອ້ ປໍໃດໂຕ? ຮະ? ຮະ? ຈັກປີນີ້? 13. ຮະ? 13. ໂອ້ ກໍແມ່ນແຫຼະ ບາງວັນເພິ່ງ 9 ປີ 13 ນີ້ເຂົ້າໄດ້ໂຮງຮຽນ? ບໍ່ທັນເຂົ້ານະ. ບໍ່ ປໍລະຈັກປີນີ້? ເຂົ້າປີນີ້ແຫຼະ. ໂອ້ຍ ປໍ 3 ຂຶ້ນ ປໍ 4 ປີນີ້ແຫຼະ. ໃຫ້ແນ່ໜ້ອຍໜຶ່ງປີນີ້. ໂອ້ ໄປໂຮງຮຽນເຂົາເກັ່ງກວ່າເພິ່ນເດ້. ໂອ້ ມີກັນວ່າເພິ່ນສ່ຳນັ້ນ ໂອ້ຍ ເຂົາໄປພໍ້ເຂົາ. ໂອ້ ຢູ່ໂຮງຮຽນນີ້ອັນຕະລາຍ. ໂອ້ຍ ຢູ່ເດ້. ເຮັດຫຍັງຄູສອນເພງ? ບໍ່ ໂອ້ ມາອັນນີ້ ມາຈ່າຍເງິນຄ່າເຂົ້າພັນສານີ້. ເນາະ. ໂອ້ ຫົນທາງຍາມຝົນ. ຍາມຝົນສ່ຳບໍ່ຢາກມາ. ເດ້ ໂອ້ ມາຈ່າຍເງິນຄ່າເຂົ້າພັນສານີ້. ໄດ້ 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 ໄດ້ຫວາ? ໂອ້ ເສັ້ນທາງນີ້ ໝູ່ບ້ານໃດຈະເລີນ ມີຄົນຂີ່ ໝູ່ບ້ານໃດບໍ່ຈະເລີນ ບໍ່ພໍນະ. ໂອ້ຍ ຄົນຂີ່ກໍລຳບາກແລ້ວ ທາງນີ້ ພີ່ນ້ອງເອີຍ. ນີ້ຄືທາງໜ້ານີ້ຄືແມ່ນ້ຳເຊໂດນ. ຫັນບໍ່? ອ້າວ ທາງໜ້ານີ້ກະເປັນແມ່ນ້ຳເຊໂດນພີ່ນ້ອງ ເມືອງຄົງເຊໂດນ ແຂວງສາລະວັນ. ນ້ຳຂຶ້ນສ່ຳນີ້ກະຊິຕົກ ຄັນໜຶ່ງກະປະມານ ຄັນລົດນະ ມໍໄຊ ຄ່າຝາກພີ່ນ້ອງ. ເຫັນບໍ່? ຄືບັກນ້ອຍເພິ່ນໄປຮັບຄົນຂ້າມຝັ່ງ ຄັນໜຶ່ງກະຕົກປະມານ 15,000 ຫຼື 20,000 ແລ້ວແຕ່ນ້ຳຂຶ້ນນ້ຳລົງພີ່ນ້ອງ. ນ້ຳຂຶ້ນຫຼາຍກະຄິດລາຄາແພງ ນ້ຳຂຶ້ນໜ້ອຍກະຄິດລາຄາຖືກ ກະລົງມານະ. ຊີວິດຊາວບ້ານຂອງບ້ານແກ້ງໂຄນນ້ອຍ ແກ້ງໂຄນໃຫຍ່ ເມືອງຄົງເຊໂດນ ແຂວງສາລະວັນ. ນີ້ແຫຼະຄືຊີວິດຊົນນະບົດ ການຂຶ້ນລົງ ການໄປການມາກະຊິລຳບາກ. ເຮັດຈັ່ງໃດຊັ້ນນະ ບໍ່ໄປກະບໍ່ເຫັນ ບໍ່ໄປກະບໍ່ໄດ້ ເພາະວ່າເຮັດຈັ່ງໃດມັນ ຊີວິດຊາວບ້ານມັນຢູ່ ບາງຄົນຢູ່ແຕ່ນີ້ຈົນຕາຍວ່າຊັ້ນຊະ ເກີດທີ່ນີ້ ຢູ່ທີ່ນີ້ ກະຕ້ອງໃຊ້ຊີວິດຕາມທີ່ເປັນຢູ່ ເພາະແຖວນີ້ມັນຊິບໍ່ມີຂົວ ຫຼືວ່າສະພານ. ນີ້ ອັນນີ້ກະຊິເປັນຫີນ ເປັນແກ້ງ ນີ້ ແຖວນີ້ກະຊິເປັນແກ້ງເດ້ພີ່ນ້ອງ. ນີ້ແຫຼະຊົນນະບົດເຂດເມືອງຄົງເຊໂດນ ແຂວງສາລະວັນ. ນີ້ຊິເປັນບັກໃຫຍ່ພີ່ນ້ອງ ບັກສຳລັບລົດໃຫຍ່ ນີ້ສຳລັບລົດຈັກ. ຈະໄດ້ກະດີ້ນລົນເດ້ ຈະໄດ້ບໍ່ດີ້ນລົນ ບໍ່ເຮັດຈັ່ງຊີ້ກະບໍ່ລອດ. ຢາກໄປເມືອງໄປນາກະລຳບາກແດ່ພີ່ນ້ອງເອີຍ. ບໍ່ລຳບາກຈັ່ງໃດ ການເດີນທາງສັນຈອນນີ້ແຫຼະ ມັນໄປມາບໍ່ສະດວກ ມັນບໍ່ຄືດິນຕໍ່ແຜ່ນວ່າຊັ້ນຊະ. ການຄົມມະນາຄົມກະຊິລຳບາກນະພີ່ນ້ອງເອີຍ. ເຮັດຈັ່ງໃດລະ ຕາມຊະຕາກຳຂອງຊົນນະບົດເຂດລາວໃຕ້ ບໍ່ຄືຍາມແລ້ງ ຍາມແລ້ງກະຊິໄຄແດ່ພີ່ນ້ອງເອີຍ. ນີ້ແມ່ນ້ຳກວ້າງເຕີບເດ້ພີ່ນ້ອງ. ມັກຄລິບນີ້ກົດໄລກົດແຊເດີພີ່ນ້ອງປ້ອງປາຍ. ຄຳວ່າສະບາຍດີ.